ຍກໍບໍ່ຢາກໃຊ້ສະໝອງຫຼາຍເນາະ ຂ້ອຍກໍເມື່ອຍ ເປັນຜູ້ຍິງເນາະ ຄັນມີລູກຂຶ້ນມາເປັນຈັ່ງໃດ ການທຳມາຫາກິນອີ່ຫຍັງ ມັນບໍ່ສ້າງບໍ່ສາຂຶ້ນ ຂ້ອຍກໍຢູ່ບໍ່ໄດ້ແລ້ວ. ບາດນີ້ຊິເລີກກັນຄືວ່າແນວໃດ? ແມ່ນ ຂ້ອຍ ເອື້ອຍໝົດໄປທາງເອື້ອຍ ລາວໄປທາງລາວ. ເອົາ ຄືຊິເລີກກັນງ່າຍຫຼາຍແທ້? ກໍງ່າຍເນາະ ການທີ່ສ້າງສາທຳມາຫາກິນ ມັນຊ່ວຍກັນບໍ່ໄດ້ອີ່ຫຍັງແນວນີ້ແລ້ວ ເອື້ອຍຕ້ອງມາເປັນຄົນທີ່ແບບວ່າ ບອກອັນນີ້ຫຼາຍກໍຜິດອີກ ບອກອັນນັ້ນຫຼາຍກໍຜິດອີກ ບໍ່ເຂົ້າໃຈກັນຫັ້ນນະ ຄືວ່າການທຳມາຫາກິນນີ້ ຄືຊິລ້ຽງເຮົາບໍ່ໄດ້ແລ້ວ ເອື້ອຍກໍຂໍຢູ່ໂດດດ່ຽວດຽວດາຍເນາະ ບ່າວວຽງ. ພໍ່ຈ້ອຍນັ້ນ ພໍ່ຈ້ອຍລາວຊິຢູ່ຫ້ອງຫັ້ນ ຫຼືວ່າລາວຊິກັບໄປຢູ່ບ້ານລູກລາວບໍ ຄືແນວໃດ? ຖາມລາວ ເພາະວ່າຄັນລາວຢູ່ຂ້ອຍໄປ ຄັນລາວໄປຂ້ອຍກໍຢູ່ ສ່ຳນັ້ນແຫຼະ ຖາມລາວເດີ. ກໍທັກທາຍສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວ ແລະກໍທັງຝັ່ງໄທ ແມ່ໆ FC ທີ່ເຂົ້າມາເບິ່ງມາຊົມພີ່ນ້ອງເນາະ ເຂົ້າມາຕິດຕາມພີ່ນ້ອງເອີຍ ຄອຍກົດໄລກົດແຊທຸກໆຄລິບເນາະ ພີ່ນ້ອງເນາະ. ຄືຄລິບນີ້ບ່າວວຽງກໍໄດ້ເຮັດອັດຄລິບໄວ້ເນາະ ເປັນໃຫ້ພໍ່ແມ່ພີ່ນ້ອງໄດ້ຮູ້ນຳກັນເນາະ ວ່າທາງເອື້ອຍມົດນີ້ກັບພໍ່ຈ້ອຍເພິ່ນຈະເລີກກັນພີ່ນ້ອງເອີຍເນາະ. ເພິ່ນໂທມາແຈ້ງຄັ້ງສຸດທ້າຍ ເພິ່ນວ່າເພິ່ນໃຫ້ເຮົາເຂົ້າໄປເຄຍ ວ່າຈະໄປແຍກທາງກັນ. ເລື່ອງມັນກໍເປັນໄປແບບນີ້ແລ້ວພີ່ນ້ອງເອີຍເນາະ ມັນເປັນໄປແບບນີ້ແລ້ວ ເຮົາກໍບໍ່ຈັກຄວາມຊິວ່າ ແລ້ວກໍມີແຕ່ວ່າເບິ່ງໄປ ເລື່ອງລາວຂອງພໍ່ຈ້ອຍບາດນີ້ເນາະ ພີ່ນ້ອງເນາະ. ທາງເອື້ອຍມົດນີ້ ບາງເທື່ອບາງທີລາວກໍຈະໄປຕາມທາງຂອງລາວເນາະ ໄປຫາເລາະຫາຍ່າງ ແລ້ວແຕ່ລາວ ລາວວ່າ ຊີວິດລາວເນາະ. ກໍມີແຕ່ວ່າເບິ່ງໄປພີ່ນ້ອງເອີຍເນາະ ເຮົາກໍບໍ່ຢາກເວົ້າຫຍັງຫຼາຍ ດຽວໄປຟັງຄລິບທີ່ເພິ່ນໂທຫາບ່າວວຽງ ແລ້ວກໍບ່າວວຽງນັ່ງຕໍ່ເວົ້າອີກໜ້ອຍໜຶ່ງພີ່ນ້ອງເອີຍເນາະ ຕໍ່ກັນ. ຈັ່ງໃດກໍໄປຟັງນຳກັນພີ່ນ້ອງເອີຍເນາະ. ໃນຊ່ວງນີ້ແບບວ່າ ເຈົ້າຊິໄປຢູ່ໃສບາດ? ໄປຢູ່ໃສກໍໄດ້ ແບບວ່າຫາລ້ຽງອາຊີບຕົວເອງໃຫ້ໄດ້. ບໍ່ໄດ້ແລ້ວຕໍ່ໄປ. ອໍ ລາວບໍ່ເຮັດ ລາວບໍ່ສ້າງ ລາວລ້ຽງເອື້ອຍບໍ່ໄດ້ ເອື້ອຍກໍບໍ່ເປັນຫຍັງ. ເອື້ອຍກໍຢູ່ຕາມຕະຫຼາດເຊັນໂນ ຈັ່ງຊີ້ແຫຼະ ກໍຫາວຽກເປັນອາຊີບ ແບບວ່າຊິລົງທ້ອງຂາຍຫຍັງ ລ້ຽງຕົວເອງໃຫ້ໄດ້. ແຕ່ວ່າມື້ນີ້ນະບໍ່ໄດ້ໄປຂາຍຂອງພໍ່ຈ້ອຍກັນເນາະ? ບໍ່ໄດ້ໄປ ກະຂ້ອຍບໍ່ຕື່ນ ກະລາວກໍບໍ່ຕື່ນນຳ ຂ້ອຍກໍໃຊ້ຄວາມຄິດຄວາມຄຽດຫຼາຍ ແບບວ່າຂ້ອຍກໍນອນຕື່ນຂຶ້ນມາກະ ອາ ຊິໂທຫາບ່າວນີ້ແຫຼະບ່າວ. ເຂົາເຮັດວຽກຂ້ອຍບໍ່ໄດ້ ຂ້ອຍກໍບໍ່ຢາກໃຊ້ສະໝອງຫຼາຍເນາະ ຂ້ອຍກໍເມື່ອຍ ເປັນຜູ້ຍິງເນາະ ຄັນມີລູກຂຶ້ນມາເປັນຈັ່ງໃດ ການທຳມາຫາກິນອີ່ຫຍັງ ມັນບໍ່ສ້າງບໍ່ສາຂຶ້ນ ຂ້ອຍກໍຢູ່ບໍ່ໄດ້ແລ້ວ. ບາດນີ້ຊິເລີກກັນຄືວ່າແນວໃດ? ແມ່ນ ຂ້ອຍ ເອື້ອຍໝົດໄປທາງເອື້ອຍ ລາວໄປທາງລາວ. ເອົາ ຄືຊິເລີກກັນງ່າຍຫຼາຍແທ້? ກໍງ່າຍເນາະ ການທີ່ສ້າງສາທຳມາຫາກິນ ມັນຊ່ວຍກັນບໍ່ໄດ້ອີ່ຫຍັງແນວນີ້ແລ້ວ ເອື້ອຍຕ້ອງມາເປັນຄົນທີ່ແບບວ່າ ບອກອັນນີ້ຫຼາຍກໍຜິດອີກ ບອກອັນນັ້ນຫຼາຍກໍຜິດອີກ ບໍ່ເຂົ້າໃຈກັນຫັ້ນນະ ຄືວ່າການທຳມາຫາກິນນີ້ ຄືຊິລ້ຽງເຮົາບໍ່ໄດ້ແລ້ວ ເອື້ອຍກໍຂໍຢູ່ໂດດດ່ຽວດຽວດາຍເນາະ ບ່າວວຽງ. ພໍ່ຈ້ອຍນັ້ນ ພໍ່ຈ້ອຍລາວຊິຢູ່ຫ້ອງຫັ້ນ ຫຼືວ່າລາວຊິກັບໄປຢູ່ບ້ານລູກລາວບໍ ຄືແນວໃດ? ຖາມລາວ ເພາະວ່າຄັນລາວຢູ່ຂ້ອຍໄປ ຄັນລາວໄປຂ້ອຍກໍຢູ່ ສ່ຳນັ້ນແຫຼະ ຖາມລາວເດີ. ເອົາ ດຽວຊິເຂົ້າໄປຫາຊະ. ໂດຍ. ດຽວຊິເຂົ້າໄປຫາຖາມກັນແລ້ວ. ໃຫ້ລາວນຳໜ້າວ່າໃຫ້ລາວທຳມາຫາກິນເນາະ ສົມມຸດວ່າຂ້ອຍມີລູກອະ ແຕ່ລາວກໍລ້ຽງຂ້ອຍບໍ່ໄດ້ ລາວບໍ່ອອກຫົວຄິດຫົວສາຫົວສ້າງຫຍັງຊີ້ ຂ້ອຍກໍຢູ່ບໍ່ໄດ້ ຂ້ອຍຂໍໄປຢູ່ແບບວ່າໂດດດ່ຽວດຽວດາຍດີກວ່າ ບ່າວວຽງ. ຄວາມຄິດຂອງລາວແບບວ່າມັນບໍ່ສ້າງສາ ມັນບໍ່ທຳມາຫາກິນຫຍັງຊີ້ ເອົາຄວາມນ້ອຍມາໃສ່ຄວາມໃຫຍ່ ຄວາມໃຫຍ່ມາໃສ່ຄວາມນ້ອຍ ຂ້ອຍກໍເມື່ອຍແລ້ວ ຂ້ອຍຄັນຕາຍໄປກໍມີດິນກົບໜ້າຢູ່ ກໍແລ້ວແຕ່ຜູ້ໃດຢາກເຮັດແນວໃດກໍແລ້ວແຕ່ ແຕ່ເອື້ອຍເອົາຊີວິດໃຫ້ລອດຢູ່ແລ້ວ. ບ່າວວຽງຊິເຂົ້າມາຈັກໂມງ? ເພາະວ່າຊິນັ່ງສຳພາດ ແລ້ວກໍມື້ສຸດທ້າຍເນາະ ເພາະວ່າເອື້ອຍບໍ່ຢາກຢູ່ແລ້ວ. ປະມານ 9 ໂມງເດີ. 9 ໂມງເນາະ. ແມ່ນ ກະໃຫ້ພາມາແຈ້ງຂ່າວ ເພາະວ່າອັນນີ້ໂທລະສັບກະເປັນເຄື່ອງຂອງລູກເພິ່ນເນາະ. ໂດຍ. ແລ້ວກະທີ່ເຮົາມາໃຊ້ນຳກັນນີ້ ເພາະວ່າຖ້າຈາກນັ້ນໄປ ເອື້ອຍກະຊິໄປຫາວຽກຫາງານ ເອື້ອຍກະຢູ່ໃນຕະຫຼາດເຊໂນແຫຼະ. ແຕ່ວ່າ 9 ໂມງເອື້ອຍກະຊິພາເນາະ ແຈ້ງຂ່າວໃຫ້ຜູ້ໃຫຍ່ເພິ່ນຮູ້ ແລ້ວກະເຈົ້າຮູ້ເນາະ. ຄວາມຜິດຫວັງແນວນັ້ນແນວນີ້ ມັນເປັນໄປບໍ່ໄດ້ແລ້ວ. ໂອເຄ ຊະ ໂອເຄ ດຽວປະມານ 9 ໂມງພໍ້ກັນ. ໂດຍ ໂດຍ ຄັນບໍ່ເຫັນຢູ່ໃນຫ້ອງກະໄປຫາຢູ່ຕະຫຼາດເດີບ່າວວຽງ. ຜົວກະຊິໄປນຳກັນບໍ່ຕະຫຼາດກະ? ຈັກ ຍັງບໍ່ໄດ້ຖາມເພິ່ນ ຄັນໄປກະໄປນຳກັນ ເຈົ້າກະໂທຕິດຕໍ່ມາອີກເທື່ອໜຶ່ງ ຄັນໂທລະສັບມື້ໃດທີ່ເພິ່ນຮັບສາຍ ແລ້ວກະແມ່ນວ່າຢູ່ກັບເພິ່ນເນາະ ເພາະວ່າໂທລະສັບຂອງເພິ່ນ ເອື້ອຍບໍ່ເອົາຫຍັງໄປຈັກແນວຈັກຢ່າງ ເຂົ້າສານກະຢູ່ນີ້ ແລ້ວກະຄ່າຫ້ອງກະຢູ່ນີ້ ຄັນເພິ່ນໄປເອື້ອຍຢູ່ ຄັນເພິ່ນຢູ່ເອື້ອຍໄປ ແນວນີ້ນະ ເອື້ອຍພ້ອມທີ່ ຄຳວ່າເລີກກັນກະວ່າ ຄຳແຍກທາງກັນກະ ເຈົ້າບໍ່ມີບ່ອນຢູ່ ຄຳເຈົ້າຊິຢູ່ຫັ້ນກະລາວ ໃຫ້ລາວໄປຢູ່ເຮືອນລູກລາວພຸ້ນແຫຼະ. ກະແລ້ວແຕ່ ແຕ່ເອື້ອຍຢາກໃຫ້ແບບວ່າເພິ່ນຢາກສ້າງຢາກສາອີ່ຫຍັງ ຄັນເພິ່ນມີເຮົາກິນລຽບ ເພາະວ່າເຈົ້າກະບໍ່ມີບ່ອນຢູ່ເດ້ ເຈົ້າຊິໄປຢູ່ໃສເນາະ ມັນກະຍາກເດ້ບໍ? ເອື້ອຍໝົດນະ ເອື້ອຍຫາຊີວິດຢູ່ລອດ ເພາະວ່າຄັນເອື້ອຍຢູ່ບໍ່ລອດ ເອື້ອຍກະກັບເມືອເຮືອນເອື້ອຍ ເຮືອນນ້ອງເນາະ ເຮືອນພໍ່ເຮືອນແມ່ ເພາະເພິ່ນລ້ຽງຂ້ອຍບໍ່ໄດ້ແລ້ວ ແບບວ່າເພິ່ນບໍ່ມີຄວາມຄິດສ້າງສາວ່າ ມື້ນີ້ເຮັດອີ່ຫຍັງ ມື້ອື່ນເຮັດອີ່ຫຍັງ ແນວນີ້ ບໍ່ມີຄຳອັນນັ້ນ ເອື້ອຍກະເມື່ອຍ. ໂດຍ 9 ໂມງ ຄັນວ່າມາບໍ່ເຫັນໃນຫ້ອງ ກະໄປຫາເອື້ອຍຢູ່ຕະຫຼາດເນາະ ຄິວລົດໄຖເນາະ. ໂອເຄ ໂອເຄ. ໂດຍ ໂດຍ. ໂອເຄ ໂອເຄ. ໂດຍ ສະບາຍດີບ່າວວຽງ. ໂດຍ ສະບາຍດີ. ໂດຍ. ເນາະ ພີ່ນ້ອງ ແຕ່ດຽວຈະເຮົາມານັ່ງອະທິບາຍໃຫ້ຟັງອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ອີກເທື່ອໜຶ່ງ ພີ່ນ້ອງເອີຍເນາະ ທາງຝັ່ງລາວຝັ່ງໄທ ມາຕໍ່ຈາກຄລິບທີ່ບ່າວວຽງອັດໄວ້ ທາງເອື້ອຍມຸດເພິ່ນໂທມາຫາບ່າວວຽງສອງເທື່ອເນາະ ພີ່ນ້ອງເນາະ ກ່ອນບ່າວວຽງຈະຕື່ນເນາະ ພີ່ນ້ອງເນາະ ໂທມາສອງເທື່ອ ໂທມາແຈ້ງວ່າຈະເລີກກັນ ເວົ້າງ່າຍໆຊະພີ່ນ້ອງ ຈະແຍກທາງກັນຢູ່ກັບພໍ່ຈ່ອຍເນາະ ພີ່ນ້ອງເນາະ. ຄັ້ງສຸດທ້າຍເພິ່ນໂທມາລາ ໂທມາສັ່ງມາລາເນາະ ກະຄືວ່າຄລິບນີ້ຈະເປັນຄລິບທີ່ກ່ອນ ດຽວບ່າວວຽງຈະເຂົ້າໄປຫາເພິ່ນຢູ່ຫ້ອງເຊົ່າເນາະ ພີ່ນ້ອງເນາະ ດຽວວຽງຈະເຂົ້າໄປຫາຢູ່ຫ້ອງເຊົ່າ ດຽວວຽງຈະຖາມລາຍລະອຽດເນາະ ແລ້ວກະແຈ້ງໃຫ້ພໍ່ແມ່ພີ່ນ້ອງ FC ຮູ້ຈັກ ແລ້ວກະຜູ້ຫຼັກຜູ້ໃຫຍ່ຫຼາຍໆຄົນກະຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງທີ່ທຳໃຫ້ຜິດຫວັງເນາະ ພີ່ນ້ອງເນາະ ທີ່ເສຍເງິນເສຍຄຳນຳເອື້ອຍມຸດ ແລ້ວກະພໍ່ຈ່ອຍເນາະ ພີ່ນ້ອງເນາະ ຄືວ່າລາວເຮັດໃຫ້ຜິດຫວັງ ພີ່ນ້ອງເອີຍເນາະ ກະຄືວ່າລາວຕີບົດໄປໄລຍະໜຶ່ງ ພີ່ນ້ອງເອີຍເນາະ ແລ້ວກະເຮັດໃຫ້ເຮົາຄິດວ່າລາວນີ້ຊິບໍ່ເປັນແບບນີ້ ພີ່ນ້ອງເອີຍ ທາງຕົວບ່າວວຽງເອງກະບໍ່ຄິດວ່າລາວຊິເປັນແບບນີ້ເນາະ ພີ່ນ້ອງເນາະ ກະເລີຍຜິດຫວັງເນາະ ໃນເລື່ອງນີ້ ກະເລີຍຢາກໃຫ້ FC ນີ້ເຂົ້າມາເບິ່ງມາຊົມ ແລ້ວກະມາພິຈາລະນາ ແລ້ວເຮົາຊິປ່ອຍໄປເປັນຕາມທາງຂອງລາວເນາະ ໄປເປັນຕາມທາງຂອງລາວ ແລ້ວກະເຮົາຈະວ່າກັນ ພີ່ນ້ອງເອີຍເນາະ ເຂົ້າໄປລົມກັນ ແລ້ວກະຢ່າແລ້ວບາດນີ້ ພີ່ນ້ອງເອີຍເນາະ ກະຊິຢ່າປ່ອຍແລ້ວບາດນີ້ ພີ່ນ້ອງ ກະຊິບໍ່ເວົ້າຫຍັງຫຼາຍເນາະ ພີ່ນ້ອງເນາະ ກະມີແຕ່ວ່າຖ້າເພິ່ນບໍ່ພໍໃຈຢູ່ນຳກັນ ຫຼືວ່ານູ້ນນັ້ນນີ້ກະຖືວ່າເນາະ ພີ່ນ້ອງ ທຸກສິ່ງທຸກຢ່າງ ສິ່ງທີ່ມັນຜ່ານມາເນາະ ກະຄືຜູ້ຫຼັກຜູ້ໃຫຍ່ ມັນບໍ່ແມ່ນແຕ່ຜູ້ຫຼັກຜູ້ໃຫຍ່ເນາະ ລວມເຖິງທັງໂຕບ່າວວຽງ ແລ້ວກະກັບທີມງານເນາະ ບໍ່ຄິດວ່າເລື່ອງມັນຊິເປັນແບບນີ້ ພີ່ນ້ອງ ເພາະວ່າລາວກະບໍ່ໄດ້ມີທ່າທີຫຍັງ ພີ່ນ້ອງເອີຍເນາະ ລາວກະບໍ່ໄດ້ມີທ່າທີຫຍັງ ຕອນນີ້ນະ ເຮົາເບິ່ງນັ້ນ ຄືຊິຍັງ ບາງທີຍັງບໍ່ຊ່ວງ ພີ່ນ້ອງເນາະ ແລ້ວກະເລີຍລາວໂທມາສອງເທື່ອ ກະເລີຍບ່າວວຽງກະເລີຍຮັບລາວອີກ ແລ້ວກະຖ່າຍຄລິບໄວ້ນະ ເພື່ອເປັນຫຼັກຖານ ພີ່ນ້ອງເອີຍ ທຸກສິ່ງທຸກຢ່າງ ຖືວ່າຄວາມຜິດຫວັງເນາະ ພີ່ນ້ອງເນາະ. ພໍ່ຈ່ອຍເອີຍເນາະ ພີ່ນ້ອງເນາະ ຈັກຊິໄປແບບໃດບາດນີ້ ພີ່ນ້ອງເອີຍເນາະ. ຖ້າວ່າພໍ່ຈ່ອຍຢູ່ຫັ້ນ ເອື້ອຍມຸດນີ້ບໍ່ຢູ່. ຖ້າວ່າພໍ່ຈ່ອຍກັບເມືອບ້ານພຸ້ນ ເອື້ອຍມຸດຊິຢູ່ຫ້ອງຫັ້ນ ເປັນການຄອບຄົວແຕກແຍກບາດນີ້ເນາະ ພີ່ນ້ອງເນາະ ເປັນການທະເລາະກັນ ເປັນເລື່ອງທີ່ປຶງປາງ ນູ້ນນັ້ນນີ້ຂຶ້ນມາ. ກໍມີຄລິບກ່ອນໜ້ານີ້ຢູ່ ພີ່ນ້ອງເອີຍເນາະ ກ່ອນໜ້ານີ້ມີຄລິບມີ ແຕ່ບ່າວວຽງຍັງບໍ່ໄດ້ປ່ອຍເນາະ ຍັງບໍ່ໄດ້ປ່ອຍ ລໍຈັງຫວະ ລໍເບິ່ງເນາະ ລໍເບິ່ງທີ່ວ່າເຮົາເຂົ້າໄປຄຸຍກັບເພິ່ນເນາະ. ດຽວນີ້ກ່ອນຈະເຂົ້າໄປຄຸຍກັບເພິ່ນນະ ບ່າວວຽງ ເພິ່ນໂທມາ ບ່າວວຽງກໍເລີຍເຮັດຄລິບ ພີ່ນ້ອງເອີຍເນາະ. ບ່າວວຽງກໍເລີຍເຮັດຄລິບ ແລ້ວກໍເຂົ້າໄປແຈ້ງໃຫ້ FC ຫຼືວ່າແມ່ໆ FC ຮູ້ນຳກັນ ວ່າຄວາມຈິງເນາະ ພີ່ນ້ອງ ຄວາມຈິງ ບາງສິ່ງບາງຢ່າງ ເຮົາເວົ້າຕົງໄປ FC ເພິ່ນກໍບໍ່ເຊື່ອ ພີ່ນ້ອງເນາະ. ຖ້າເຮົາເວົ້າຕົງໄປໂດຍທີ່ວ່າບໍ່ມີຫຼັກຖານ FC ເພິ່ນກໍບໍ່ເຊື່ອ FC ກໍຊິເຂົ້າມາດ່າເນາະ ວ່າຢູທູບເບີເປັນແນວນັ້ນແນວນີ້ ຢູທູບເບີເປັນຄົນປັ່ນແນວນັ້ນແນວນີ້ ຈັ່ງຊັ້ນຈັ່ງຊີ້ນະ ພີ່ນ້ອງ. ບາງສິ່ງບາງຢ່າງ ການທີ່ວ່າເບິ່ງຄົນເນາະ ພີ່ນ້ອງເນາະ ຕ້ອງເບິ່ງໄລຍະຍາວ ພີ່ນ້ອງ ຕ້ອງເບິ່ງໄລຍະຍາວ ຕ້ອງເບິ່ງວ່າຄົນຄົນນີ້ເປັນແບບໃດ ເປັນແບບໃດ ແລ້ວກໍມີພຶດຕິກຳເປັນແບບໃດ ພີ່ນ້ອງເອີຍເນາະ. ເຮົາກະຖືວ່າຕອນນັ້ນນະຕັດສິນໃຈ ທາງບ່າວວຽງເອງກໍຕັດສິນໃຈ ແລ້ວກໍທຸ່ມເທເນາະ ພີ່ນ້ອງເນາະ ທຸ່ມເທກັບມາທາງລາວນີ້ເນາະ ກະເພື່ອຢາກໃຫ້ລາວມີກິນມີຢູ່ ເພື່ອຢາກໃຫ້ລາວພັດທະນາຊີວິດຊຸມລາວຂຶ້ນມາເນາະ ພີ່ນ້ອງເນາະ. ກະຄືເວົ້າຫັ້ນແຫຼະ ແຕ່ມັນກໍບໍ່ເປັນໄປຕາມຄາດ ມັນບໍ່ເປັນໄປຕາມຄາດ ມັນຜິດຫວັງ ຜິດຫວັງຫຼາຍ ຜິດຫວັງຫຼາຍອັນຫຼາຍແນວ ເພາະວ່າບ່າວວຽງກໍໂດນຈັດໄປຫຼາຍລອບເຕີບມື້ວານນີ້ ໂດນລາວວ່າໃຫ້ເນາະ ພີ່ນ້ອງ. ໃນຄລິບເນາະ ພີ່ນ້ອງເນາະ ກໍມີ ເຮົາມີໄວ້ເປັນຫຼັກຖານ. ບ່າວວຽງມາເບິ່ງ ມາຊັ່ງຊາເບິ່ງແລ້ວ ຕອນທີ່ບ່າວວຽງຄຸຍກັບລາວເນາະ ພີ່ນ້ອງເນາະ ຕອນທີ່ບ່າວວຽງຄຸຍກັບລາວຫັ້ນ ມີທາງອັນສາວນວນກັບສາວມຸກລາເນາະ ເພິ່ນຖ່າຍລົງ. ແຕ່ຕອນທີ່ບ່າວວຽງຄຸຍນະ ບ່າວວຽງບໍ່ໄດ້ເປີດກ້ອງ ບໍ່ໄດ້ວິດີໂອຄໍເນາະ ພີ່ນ້ອງເນາະ ແຕ່ວ່າມາເບິ່ງແລ້ວ ວຽງກໍເລີຍຖາມເນາະ ວ່າມັນຄືບໍ່ຄືເກົ່າ ການເວົ້າການຈາ ແບບທ່າທີ ຫຼືວ່າບຸກຄະລິກເນາະ ພີ່ນ້ອງເນາະ ມັນບໍ່ຄືເກົ່າ ແລ້ວກະຈັ່ງໃດພີ່ນ້ອງເອີຍເນາະ ມີແຕ່ວ່າຊິປ່ອຍໄປຕາມທາງຂອງລາວ ໄປຕາມທາງໃຜທາງມັນ. ມາ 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 ບາຍດີປ້າລຸງກ່ອນ. ເອົ້າ ໃສ່ແຂ້ວຍັກບໍ່? ໃສ່ແຂ້ວຍັກ ແຂ້ວຫ້ຽນ ບໍ່ມີແຂ້ວ ໃສ່ແຂ້ວຍັກບໍ່? ໄປຫວີຜົມ ໄປໂຮງຮຽນໄປ ຈັ່ງເອື້ອຍມາສູ່. ເນາະ ພີ່ນ້ອງເນາະ ເຮົາກໍຊິປ່ອຍໄປຕາມທາງຂອງລາວແຫຼະ ໄປອັນ ຕາມທີ່ວ່າລາວເຄີຍແບບຊັ້ນບໍ່ ຄືແນວໃດເນາະ ພີ່ນ້ອງເນາະ ເອື້ອຍປານີຈອນແບບໄປຕາມທາງ ຕາມທີ່ຢູ່ຫາກິນພໍລ້ຽງປາກລ້ຽງທ້ອງບໍ່ ຫຼືວ່າລາວບໍ່ຢາກເຮັດຢາກສ້າງ ລາວບໍ່ຢາກມີຫຍັງເປັນຂອງຕົວເອງບໍ່ ຄືແນວໃດ ເຮົາກໍບໍ່ຮູ້ເນາະ ພີ່ນ້ອງເນາະ. ໂຕນີ້ກໍຄິດເບິ່ງອີກເທື່ອໜຶ່ງພີ່ນ້ອງ ໂຕນີ້ກໍຄິດເບິ່ງອີກເທື່ອໜຶ່ງ. ບາງເທື່ອບາງທີລາວເຄີຍໄປແບບນັ້ນ ຫຼືວ່າພໍ່ຈ່ອຍກັບລາວນີ້ເຄີຍໄປຫາເລາະຫາຫຍັງແບບນີ້ບໍ່ ຄືວ່າຕາມໃຈ ປ່ອຍໄປຕາມໃຈແບບບ່າວສິງນີ້ແຫຼະພີ່ນ້ອງເອີຍເນາະ ປ່ອຍໄປຕາມແບບຊັ້ນແຫຼະ ຕາມໃຈເຂົາເຈົ້າຫັ້ນນະ. ຖ້າເຮົາຊິເວົ້າຫຼາຍກະມັນ FC ຕອນນີ້ກະຂະໜາດເລື່ອງມັນອອກມາແບບ ຕອນເລື່ອງມັນອອກມາແບບນີ້ແລ້ວຫະພີ່ນ້ອງ FC ກໍຍັງມີການຖົກຖຽງກັນຢູ່ເດ້ ເພິ່ນຍັງບໍ່ເຂົ້າໃຈເຫດຜົນຫັ້ນນະ ເພິ່ນຍັງບໍ່ຢາກເຂົ້າໃຈເຫດຜົນກັບຊີວິດຈິງເນາະ ພີ່ນ້ອງເນາະ. ກໍເລີຍເບິ່ງເນາະ ພີ່ນ້ອງເນາະ ບາງເທື່ອບາງທີ ຖ້າວ່າເລີກແຍກທາງກັນອີ່ຫຼີນີ້ ບາງທີກະທາງພໍ່ຈ່ອຍກະໃຫ້ລາວເມືອໃຊ້ຊີວິດຢູ່ບ້ານຢູ່ເຮືອນລູກລາວພຸ້ນແຫຼະພີ່ນ້ອງເອີຍເນາະ ເພາະວ່າທາງນ້ອງແຕກໍຈະກັບມາຢູ່ຫັ້ນ ແລ້ວກໍໃຫ້ພໍ່ຈ່ອຍນີ້ຢູ່ເປັນໝູ່ ຢູ່ໃຊ້ຊີວິດໄປ ຜູ້ ປູກຜັກປູກສວນໄປເນາະ ພີ່ນ້ອງເນາະ. ລາວເປັນຄົນບໍ່ປາກ ເປັນທີ່ງານແບບນີ້ບໍ່ໄດ້ ເຮົາກໍສົງສານລາວຢູ່ເນາະ ພີ່ນ້ອງເນາະ. ບາງເທື່ອບາງທີລາວກໍອາດຈະຖືກຄວາມກົດດັນເນາະ ພີ່ນ້ອງເນາະ ຖືກຄວາມກົດດັນ ແລ້ວກໍບໍ່ຢາກເຮັດ ກໍມັນຖືກແບບຄ້າຍໆຖືກບັງຄັບຫັ້ນນະ ພີ່ນ້ອງ ມັນກໍເລີຍບໍ່ຈັກຄວາມຊິວ່າເນາະ. ເຮົາກໍຊ່ອຍນີ້ ຫາເງິນໃຫ້ໄດ້ນີ້ ເງິນທຶນນີ້ ຫາໃຫ້ໄດ້. ຄືທາງບ່າວວຽງເອງກໍ ຫຼັງຈາກທີ່ມື້ວານນີ້ເນາະ ພີ່ນ້ອງເນາະ ກໍມີເນາະ ພີ່ນ້ອງເນາະ ເງິນທີ່ຜູ້ຫຼັກຜູ້ໃຫຍ່ເພິ່ນຝາກມາ. ໃນເມື່ອເລື່ອງມັນເປັນແບບນີ້ ພີ່ນ້ອງ ເຮົາກໍໄດ້ຄຸຍກັບທາງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ໄດ້ຄຸຍທາງຜູ້ຫຼັກຜູ້ໃຫຍ່ແຫຼະ ມັນບໍ່ສົມຄວນເນາະ ມັນບໍ່ສົມມາພາຄວນ ແຕ່ມັນຊິໃຫ້ໄປກໍຢ້ານມັນບໍ່ເປັນຄວາມຄາດຫວັງຫັ້ນນະ ພີ່ນ້ອງ ມັນບໍ່ແມ່ນຈຸດປະສົງທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍມາ ຢາກໃຫ້ເຮົາຄ້າຂາຍ ຫຼືວ່າຢາກໃຫ້ເຮົາເຮັດຈິງທຳຈິງ. ແລະທີນີ້ເນາະ ພີ່ນ້ອງເນາະ ບ່າວວຽງກໍເລີຍຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ແລ້ວກໍຄືວ່າບໍ່ໃຫ້ ພີ່ນ້ອງ ເງິນນີ້ເນາະ ຄືວ່າບໍ່ໃຫ້ ໃຫ້ເກັບໄວ້ ຫຼືວ່າໄປຊ່ວຍຄົນອື່ນເນາະ ໄປຊ່ວຍຄົນອື່ນທີ່ເຂົາກຳລັງເດືອດຮ້ອນອະດີ ທີ່ເຂົາກຳລັງທີ່ອັນນັ້ນອະດີ ພີ່ນ້ອງເອີຍເນາະ. ຄືວ່າບ່າວວຽງກະພະຍາຍາມວ່າເຮັດດີທີ່ສຸດແຫຼະ ພີ່ນ້ອງ ກັບທາງອັນພໍ່ຈ່ອຍກັບມັນທາງໄອ້ໝົດ ພະຍາຍາມແນະນຳເນາະ ພີ່ນ້ອງເນາະ. ຂາຍບໍ່ເບິດ ເຮົາກໍຊື້ຊ່ອຍ ເຮົາອຸດໜູນນູ້ນນັ້ນນີ້ເນາະ ພີ່ນ້ອງເນາະ. ກະສົງສານ ກະເຮົາຊິແຍກອອກເປັນສ່ວນສົງສານເນາະ ສ່ວນສົງສານກະສ່ວນສົງສານ ແຕ່ສ່ວນທີ່ວ່າລາວບໍ່ເຂົ້າໃຈໃນການ ເຖິງຜູ້ໃຫຍ່ເພິ່ນເນາະ ຝາກເງິນມາແລ້ວ ເພິ່ນສັ່ງໃຫ້ເຮົາໄປຊື້ຫັ້ນຊື້ນີ້ ເຮົາກໍຕ້ອງໄປ ຫຼືວ່າ ເພາະວ່າກ່ອນເພິ່ນຊິອັນນັ້ນ ເພິ່ນກໍຖາມເນາະ ມື້ນັ້ນນະ ເພິ່ນກໍຖາມວ່າຊິເຮັດຫຍັງເນາະ ເພິ່ນກໍຖາມວ່າຊິເຮັດຫຍັງ ແລ້ວກໍເຈົ້າເປັນຄົນຕອບເພິ່ນເນາະ ພຽງເນາະ ວ່າຈະເລືອກເຮັດໂຕນີ້ ເປັນງານທີ່ວ່າຖະໜັດນະຫຍັງ ເພິ່ນກໍສັ່ງໃຫ້ໄປຊື້ເນາະ ພີ່ນ້ອງ. ໜຶ່ງມາກໍເປັນເງິນເພິ່ນເນາະ ແຕ່ເຮົາບໍ່ຕ້ອງຄຽດ ແຕ່ເຮົາບໍ່ຕ້ອງຄຽດໃຫ້ວ່າຂາດທຶນແນວນັ້ນແນວນີ້ເນາະ ໃນເມື່ອເພິ່ນສັ່ງ ແລະເພິ່ນຊິລົງທຶນໃຫ້ເຮົາ ເຮົາຕ້ອງເຮັດ ບໍ່ແມ່ນວ່າເຮົາເຮັດໄປແລ້ວເຮົາບໍ່ສູ້ແຫຼະ ມັນບໍ່ໄດ້ ພີ່ນ້ອງ. ແຕ່ວ່າຖ້າເຮົາຄິດເອົາເລື່ອງນີ້ມາຄິດມາເວົ້າແຫຼະ ມັນຄຽດມັນຫຍັງແຫຼະ ຫາກິນເຫຼົ້າກິນຫຍັງແຫຼະ ໂຕນັ້ນນະມັນຜິດ ພີ່ນ້ອງເອີຍເນາະ. ໂຕນັ້ນນະມັນຜິດ ແຕ່ມີແຕ່ວ່າເຂົ້າໄປມື້ນີ້ນະ ວຽງກໍຊິເຂົ້າໄປໂອ້ລົມ ແລ້ວກໍຊິຢ່າເນາະ ພີ່ນ້ອງ ຊິໄດ້ຢ່າຖ່າຍທາງແມ່ມຸດເນາະ ພີ່ນ້ອງເນາະ. ດຽວມັນຊິເປັນເລື່ອງເປັນລາວ ແລ້ວມັນຊິເປັນໄປທາງໃໝ່ ພີ່ນ້ອງເອີຍເນາະ. ໃນເມື່ອເພິ່ນບໍ່ພ້ອມ ເພິ່ນກໍຊິບໍ່ອອກກ້ອງນັ້ນລະ ເພິ່ນກໍຊິບໍ່ອອກກ້ອງນັ້ນລະ. ຈະແຈ້ງໃຫ້ FC ວ່າພໍໄດ້ແລ້ວໃນເລື່ອງນີ້ວ່າເນາະ. ອັນນີ້ກໍຄືວ່າເພິ່ນໂທມາແຈ້ງວ່າເພິ່ນຈະຢ່າ ເລີກແຍກທາງກັບພໍ່ຈ່ອຍ ແລະໃຫ້ເຮົາເຂົ້າໄປ ແລະລາວໃຫ້ເຂົ້າໄປ ແລະລາວໃຫ້ເຂົ້າໄປຕັ້ງແຕ່ມື້ວານນີ້ ພີ່ນ້ອງເອີຍເນາະ. ແຕ່ບ່າວວຽງບໍ່ເຂົ້າໄປ ລາວກໍໂທມາເລື້ອຍຢູ່ມື້ວານນີ້ນະ. ບ່າວວຽງກໍພະຍາຍາມປະຕິເສດ ແຕ່ກໍພະຍາຍາມບໍ່ເຂົ້າໄປຫາລາວມື້ວານນີ້ ພີ່ນ້ອງເອີຍ. ກໍບໍ່ຮັບສາຍລາວກໍມີວ່າຊັ້ນຊະເນາະ ກໍເພາະວ່າເຮົາຮູ້ແລ້ວວ່າມັນເປັນແບບຫຍັງ ມັນເປັນຫຍັງຫັ້ນນະ. ແຕ່ມື້ນີ້ກໍວ່າຊິເຂົ້າໄປເຄຍໄປຫຍັງໃຫ້ມັນຈົບ ແລ້ວກໍນູ້ນນັ້ນນີ້ຫັ້ນແຫຼະ ພີ່ນ້ອງເອີຍ. ເງິນຄຳທີ່ຜູ້ຫຼັກຜູ້ໃຫຍ່ເພິ່ນຝາກມາກໍອາດຊິໄວ້ຊ່ວຍຄົນອື່ນ ຫຼືວ່າແນວໃດ ດຽວເຮົາກໍຊິແຈ້ງກັບຜູ້ໃຫຍ່ເພິ່ນອີກເທື່ອໜຶ່ງ ຖ້າວ່າເຮົາຊ່ວຍໃຜເນາະ ພຽງເນາະ. ເພາະວ່າກໍຝາກມາໃຫ້ອັນທີ່ລາວຂໍມື້ວານນີ້ແຫຼະ ພີ່ນ້ອງເອີຍເນາະ ທີ່ລາວໂທມາຂໍນຳບ່າວວຽງມື້ວານນີ້. ບັດນີ້ແຫຼະ ທາງເພິ່ນໄດ້ຮູ້ເລື່ອງເນາະ ພີ່ນ້ອງ ຮູ້ເລື່ອງຮູ້ລາວແລ້ວ ເພິ່ນກໍຢຸດເນາະ ພີ່ນ້ອງເນາະ ສະຕັອບໄວ້ເນາະ. ແລ້ວເຮົາໄປຊ່ອຍຄົນອື່ນ ຫຼືວ່າແນວໃດກະ ເຮົາຄຸຍກັນຢູ່ກັບຜູ້ໃຫຍ່ນະ ເພິ່ນບໍ່ໄດ້ມີອີ່ຫຍັງຫຼາຍເນາະ ພຽງເນາະ ໃນເລື່ອງນີ້. ແຕ່ວ່າຖ້າວ່າເຮົາໃຫ້ແລ້ວມັນບໍ່ເປັນແນວຄິດຄືເຮົາຄິດແຫຼະ ເຮົານີ້ຊິຈາກເອົາເງິນໃຫ້ນະ ເຮົາຊິເປັນບາບ ເປັນບາບຕື່ມເນາະ ພຽງເນາະ. ກໍຕ້ອງໃຫ້ FC ເຂົ້າໃຈນຳ ພີ່ນ້ອງເອີຍເນາະ. ບ່າວວຽງກໍບໍ່ມີຫຍັງຫຼາຍ ໃນຄລິບນີ້ກໍໄດ້ມາເລົ່າມາເວົ້າໃຫ້ FC ຟັງ ຫາກະຕື່ນ ເພາະວ່າເພິ່ນໂທມາສອງເທື່ອ ຫາກະຕື່ນເນາະ ພີ່ນ້ອງ ກໍເລີຍ ມາອັດຄລິບຊະພີ່ນ້ອງເອີຍ ໃຫ້ພໍ່ແມ່ພີ່ນ້ອງ FC ໄດ້ຟັງນຳກັນເນາະ ພີ່ນ້ອງເນາະ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງ ພໍ່ໃຫຍ່ແມ່ໃຫຍ່ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ສຳລັບຄລິບນີ້ກໍຊິລ່ຳລາໄປກ່ອນພີ່ນ້ອງ ຂໍກ່າວຄຳວ່າສະບາຍດີເນາະ.